ພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ເຊີນຊວນຊາວລາວທົ່ວໜ້າ ລຸງປ້າເອົາອາເຮົາມາເລືອກຜູ້ແທນ. ທ່ານຜູ້ຟັງທີ່ເຄົາລົບ, ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນມື້ນີ້ຈະສະເໜີໃຫ້ທ່ານໄດ້ຮູ້ຈັກເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍຈະລົງເລິກມາດຕາ 2 ຮອດມາດຕາ 9. ມາດຕາ 2 ເວົ້າເຖິງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ເຊິ່ງມີເນື້ອໃນວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິວັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກຕັ້ງເອົາບຸກຄົນທີ່ມີມາດຕະຖານຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ເນື້ອໃນມາດຕານີ້ແມ່ນກຳນົດຄວາມໝາຍຂອງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເຊິ່ງເປັນຫົວໃຈຄອບງຳເນື້ອໃນທັງໝົດຂອງກົດໝາຍສະບັບນີ້. ມາດຕາ 5 ຫຼັກການກ່ຽວກັບວຽກງານເລືອກຕັ້ງ. ວຽກງານເລືອກຕັ້ງສະມາຊິກສະພາໃຫ້ປະຕິບັດຕາມຫຼັກການດັ່ງນີ້. ຫຼັກການທົ່ວໄປ, ເຊິ່ງແມ່ນລະບຽບການທີ່ກຳນົດໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງດຳເນີນການປ່ອນບັດໃນວັນເວລາດຽວກັນ, ລວມທັງວິທີການປ່ອນບັດຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ຍົກເວັ້ນກໍລະນີທີ່ໄດ້ກຳນົດໄວ້ສະເພາະ. ຫຼັກການສະເໝີພາບ ແມ່ນພົນລະເມືອງລາວມີສິດເທົ່າທຽມກັນໃນການເລືອກຕັ້ງ ແລະ ສະໝັກຮັບເລືອກຕັ້ງໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດ, ສັງຄົມ, ລະດັບການສຶກສາ ແລະ ຄວາມເຊື່ອຖື. ຫຼັກການໂດຍກົງ ແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງດຳເນີນການປ່ອນບັດດ້ວຍຕົນເອງ ເພື່ອເລືອກເອົາຜູ້ສະໝັກຮັບເລືອກຕັ້ງທີ່ຕົນເຫັນວ່າມີມາດຕະຖານຄົບຖ້ວນເປັນສະມາຊິກສະພາ. ຫຼັກການລົງຄະແນນສຽງປິດລັບ ແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງລົງຄະແນນສຽງດ້ວຍການຕັດສິນໃຈຂອງຕົນເອງ ຢູ່ຫ້ອງລັບທີ່ຄະນະກຳມະການຈັດໄວ້. ຫຼັກການຍຸຕິທຳ ແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງ ໂດຍບໍ່ໃຫ້ມີການລັກໂລບ, ປອມແປງຄະແນນສຽງ, ສ້າງເງື່ອນໄຂທີ່ເອື້ອອຳນວຍຢ່າງເທົ່າທຽມກັນ ແລະ ຮັບປະກັນຄວາມໂປ່ງໃສ. ເນື້ອໃນຂອງມາດຕານີ້ແມ່ນມີຄວາມໝາຍສຳຄັນຫຼາຍ, ເພາະເປັນຫຼັກການກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເຊິ່ງເລັ່ງທວງໃຫ້ພວກເຮົາຕ້ອງເຊື່ອມຊຶມກຳແໜ້ນ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງ. ມາດຕາ 6 ສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ພົນລະເມືອງລາວໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດ, ສັງຄົມ, ລະດັບການສຶກສາ, ຄວາມເຊື່ອຖື, ສາສະໜາ, ທີ່ຕັ້ງພູມລຳເນົາ, ລ້ວນແຕ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ ຕາມທີ່ໄດ້ກຳນົດໄວ້ໃນມາດຕາ 7 ແລະ ມາດຕາ 8 ຂອງກົດໝາຍສະບັບນີ້. ມາດຕາ 7 ຜູ້ມີສິດເລືອກຕັ້ງ. ຜູ້ມີສິດເລືອກຕັ້ງແມ່ນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ. ສຳລັບພົນລະເມືອງທີ່ໄດ້ຮັບສັນຊາດລາວຕາມກົດໝາຍວ່າດ້ວຍສັນຊາດລາວນັ້ນ, ຕ້ອງໃຫ້ມີສຳມະໂນຄົວ ຫຼື ບັດປະຈຳຕົວ. ມາດຕາ 8 ຜູ້ສະໝັກຮັບເລືອກຕັ້ງ. ຜູ້ສະໝັກຮັບເລືອກຕັ້ງແມ່ນພົນລະເມືອງລາວໂດຍກຳເນີດທີ່ມີອາຍຸ 21 ປີຂຶ້ນໄປ ແລະ ມີມາດຕະຖານຄົບຖ້ວນຕາມທີ່ໄດ້ກຳນົດໄວ້ໃນມາດຕາ 12 ຂອງກົດໝາຍສະບັບນີ້. ມາດຕາ 9 ຜູ້ບໍ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ຜູ້ບໍ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງເປັນສະມາຊິກສະພາມີດັ່ງນີ້. 1. ຜູ້ເປັນບ້າເສຍຈິດ. 2. ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. 3. ບຸກຄົນອື່ນຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ສຳລັບພະສົງ, ສາມະເນນ, ນັກບວດ, ນັກສອນສາສະໜາ, ຜູ້ຕ້ອງຫາທີ່ສານປະຊາຊົນຍັງບໍ່ທັນໄດ້ຕັດອິດສະຫຼະພາບນັ້ນ, ໂດຍພື້ນຖານແມ່ນເຂົາເຈົ້າກໍມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ແຕ່ເນື່ອງຈາກວ່າສະພາບຕົວຈິງ ແລະ ເງື່ອນໄຂທາງພາວະວິໄສບໍ່ອຳນວຍຄວາມສະດວກ, ສະນັ້ນເຂົາເຈົ້າຈຶ່ງບໍ່ໄດ້ປະຕິບັດສິດໃນການເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ.